ມວນຊົນຊາວນະຄອນຫຼວງວຽງຈັນ ຮ່ວມໃສ່ບາດອຸທິດເຖິງດວງວິນຍານຂອງປະທານໄກສອນ ພົມວິຫານ ທີ່ພິພິທະພັນໄກສອນ ພົມວິຫານ ນະຄອນຫຼວງວຽງຈັນ. ໃນວັນທີ 13 ທັນວາ 2025 ບັນດາການນຳ, ອະດີດການນຳຂັ້ນສູງພັກລັດ, ນຳໂດຍທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ມວນຊົນຊາວນະຄອນຫຼວງວຽງຈັນ ໄດ້ຮ່ວມໃສ່ບາດຖວາຍສັງຄະທານແດ່ພະສົງສາມະເນນ ຢູ່ພິພິທະພັນໄກສອນ ພົມວິຫານ ນະຄອນຫຼວງວຽງຈັນ ເພື່ອອຸທິດເຖິງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ເນື່ອງໃນໂອກາດວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ 13 ທັນວາ 1920 ຫາ 13 ທັນວາ 2025. ໃນພິທີໄດ້ຈັດພິທີກຳທາງສາສະໜາຕ່າງໆ ເປັນຕົ້ນ ໄຫວ້ພະ, ຮັບສິນ, ຖວາຍເຄື່ອງໃສ່ບາດ, ຖວາຍກອງບຸນ ແລະ ເຄື່ອງບໍລິວານຕ່າງໆ, ຟັງທຳມະເທດສະໜາ, ຄາລະວະ, ຮັບພອນ, ຢາດນ້ຳ ແລະ ໃສ່ບາດແດ່ພະສົງ 105 ອົງ. ການໃສ່ບາດຖວາຍສັງຄະທານໃນຄັ້ງນີ້ ເພື່ອອຸທິດສ່ວນບຸນສ່ວນກຸສົນ ເຖິງດວງວິນຍານຂອງບັນພະບຸລຸດ ກໍຄືປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ, ຜູ້ນຳພາກໍ່ຕັ້ງ, ທະນຸບຳລຸງພັກປະຊາຊົນປະຕິວັດລາວ, ຜູ້ນຳພາສ້າງຕັ້ງກຳລັງປະກອບອາວຸດປະຕິວັດຂອງປະຊາຊົນ, ນຳພາຂະບວນການຕໍ່ສູ້ກູ້ຊາດ, ນຳເອົາເອກະລາດ, ອິດສະຫຼະພາບມາສູ່ປະເທດຊາດ ຈົນສາມາດສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975 ຢ່າງສະຫງ່າຜ່າເຜີຍ ຈົນມາຮອດປັດຈຸບັນ. ກິດຈະກຳຄັ້ງນີ້ບໍ່ພຽງແຕ່ເປັນການສືບທອດປະເພນີອັນດີງາມທາງພຸດທະສາສະໜາ, ຍັງເປັນການສະແດງເຖິງຄວາມຮູ້ບຸນຄຸນ, ກະຕັນຍູອັນສູງສົ່ງຕໍ່ປະທານໄກສອນ ພົມວິຫານ ຜູ້ນຳປະຫວັດສາດຂອງຊາດລາວ. ຄຸນງາມຄວາມດີຈະຄົງຢູ່ກັບປະຊາຊົນລາວບັນດາເຜົ່າຕະຫຼອດກາລະນານ.